ອງປະຊຸມສະໄໝສາມັນເທື່ອທີ 4 ສະພາແຫ່ງຊາດຊຸດທີ 7 ໄດ້ໄຂຂຶ້ນຢ່າງເປັນທາງການໃນເວລາ 8 ໂມງເຊົ້າ ຂອງວັນທີ 5 ທັນວາ 2012 ນີ້ ທີ່ຫໍສະພາແຫ່ງຊາດນະຄອນຫຼວງວຽງຈັນ ໂດຍພາຍໃຕ້ການເປັນປະທານກອງປະຊຸມຂອງທ່ານນາງ ປານີ ຢາທໍ່ຕູ້ ປະທານສະພາແຫ່ງຊາດ ແລະ ເຂົ້າຮ່ວມມີທ່ານ ຈຸມມາລີ ໄຊຍະສອນ ປະທານປະເທດ, ທ່ານ ທອງສິງ ທຳມະວົງ ນາຍົກລັດຖະມົນຕີ ພ້ອມທັງການນຳພາກລັດ, ອົງການຈັດຕັ້ງສາກົນ, ທູຕານຸທູດ ພ້ອມດ້ວຍສະມາຊິກສະພາແຕ່ລະເຂດເລືອກຕັ້ງກໍໄດ້ເຂົ້າຮ່ວມ. ຈາກນັ້ນ, ທ່ານນາງ ປານີ ຢາທໍ່ຕູ້ ປະທານສະພາແຫ່ງຊາດ ກໍໄດ້ກ່າວສຸນທອນພົດໄຂກອງປະຊຸມຢ່າງເປັນທາງການ. ມື້ນີ້ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 7 ໄດ້ໄຂຂຶ້ນຢ່າງເປັນທາງການ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ ພວມເບີກບານມ່ວນຊື່ນຕໍ່ຜົນສຳເລັດອັນຈົບງາມຂອງກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 5 ສະໄໝທີ 9, ຜົນສຳເລັດຂອງກອງປະຊຸມສຸດຍອດອາຊີເອີຣົບຄັ້ງທີ 9, ກອງປະຊຸມລັດຖະສະພາອາຊີເອີຣົບຄັ້ງທີ 7 ແລະ ກອງປະຊຸມອື່ນໆທີ່ປິ່ນອ້ອມ ຊຶ່ງລາວເຮົາເປັນເຈົ້າພາບ ກໍຄືບັນຍາກາດແຫ່ງການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 37 ປີ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ກອງປະຊຸມຂໍສະແດງຄວາມຄຳນັບຊົມເຊີຍຢ່າງສູງຕໍ່ທ່ານ ຈຸມມາລີ ໄຊຍະສອນ ເລຂາທິການໃຫຍ່ ປະທານປະເທດ ທີ່ໄດ້ໃຫ້ກຽດເຂົ້າຮ່ວມກອງປະຊຸມຂອງພວກເຮົາ. ຂໍຊົມເຊີຍຢ່າງສຸດອົກສຸດໃຈ.